ນັກສຶກສາທຸກຄົນເດີນທາງໃນທຣິບນີ້ ມີຄວາມສຸກເບິດທຸກຄົນເນາະ. ຂໍຂອບໃຈ ຂອບໃຈຫຼາຍ. ບໍ່ຄິດ ບໍ່ຄາດ ບໍ່ຝັນ ຮັກນັ້ນຈະມາຮາງລາ. ຂໍສະແດງຄວາມຍິນດີຕ້ອນຮັບຄະນະເສດຖະສາດບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ທີ່ນຳພາໂດຍອາຈານດາວັນ ພ້ອມດ້ວຍຄະນະ ແລະກະບັນດານັກສຶກສາ ດ້ານສາກົນຂົວມິດຕະພາບແຫ່ງທີ 3 ລາວໄທນີ້ ຄືທ່ານຮູ້ວ່າດ້ານສາກົນຂົວມິດຕະພາບແຫ່ງທີ 3 ນີ້ ໄດ້ຮັບການຊ່ວຍເຫຼືອຈາກລັດຖະບານແຫ່ງລາຊະອານາຈັກໄທ ໃນການກໍ່ສ້າງມີມູນຄ່າທັງໝົດ 723 ລ້ານບາດເນາະ ລວມທັງອາຄານນີ້ ແລະ ຢູ່ດ່ານພາສີສາກົນນີ້ແມ່ນເຮົາ ສິ່ງທ້າທາຍແມ່ນເຮົາມີລະບົບຄອມພິວເຕີທີ່ໃຊ້ໃນການແຈ້ງພາສີ ເປັນລະບົບພາສີກຸດາ ເປັນລະບົບແຈ້ງພາສີແບບອີເລັກໂທນິກ ແລະກະມີເຄື່ອງສະແກນເນີທີ່ເບື້ອງຫຼັງໃນການກວດກາສິນຄ້າຂາອອກ. ຫ້າ ຂັ້ນຕອນການກວດປ່ອຍສິນຄ້າເກັບຂອງອອກຈາກດ່ານພາສີ ມີຢູ່ຫ້າຂັ້ນຕອນ ເອກະສານນຳເຂົາ ອັນນີ້ມີຈຳນວນ ອັນນີ້ຂັ້ນຕອນການແຈ້ງເອກະສານຂົນສົ່ງ ແລະ ພາຍຫຼັງສິນຄ້າເຄື່ອງຂອງມາຮອດດ່ານພາສີຊາຍແດນ ຜູ້ແຈ້ງພາສີຕ້ອງມີຄວາມຮັບຜິດຊອບໂດຍກົງ ເອກະສານຂົນສົ່ງສິນຄ້າເຄື່ອງຂອງນຳເຂົ້າມາແຈ້ງຕໍ່ເຈົ້າໜ້າທີ່ພາສີ ເພື່ອກວດກາ ແລະ ເຂົ້າບັນຊີຕິດຕາມໃບຂົນສົ່ງສິນຄ້າເຄື່ອງຂອງ. ຈາກນັ້ນຈຶ່ງອະນຸຍາດໃຫ້ນຳເອົາສິນຄ້າເຄື່ອງຂອງເຂົ້າສາງ ຫຼື ສະຖານທີ່ບ່ອນລາຊະການພາສີທົ່ວໄປ.